ບາຍດີ, ຂ້າພະເຈົ້າ ຈອມຈັນ ທີ່ປຶກສາດ້ານທຸລະກິດ ແລະ ສຸຂະພາບເນາະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີກ່ຽວກັບການເຊີນຄົນເຂົ້າມາເຮັດທຸລະກິດຢ່າງຖືກວິທີ, ກໍຄືວິທີເຊີນບຸກຄົນທີສາມເນາະ. ຍົກຕົວຢ່າງ, ສະບາຍດີ, ຂ້ອຍຫາກໍເລີ່ມທຸລະກິດຂອງຂ້ອຍ ຫຼືວ່າຂອງຕົວເອງ, ຂ້ອຍຕື່ນເຕັ້ນຫຼາຍ, ບາງເທື່ອເຈົ້າອາດຈະຊ່ວຍຂ້ອຍໄດ້. ເຈົ້າພໍຈະຮູ້ຈັກໃຜແດ່ທີ່ຢາກມີລາຍໄດ້ເພີ່ມ ຫຼືເຈົ້າຢາກເບິ່ງຂໍ້ມູນບໍ່ ຫຼືວ່າເຂົາຢາກເບິ່ງຂໍ້ມູນບໍ່ເນາະ. ອັນນີ້ກໍຄືວິທີການເຊີນເນາະ, ຖ້າເວົ້າແບບສຽງກະຕືລືລົ້ນເນາະ. ເຕັກນິກອັນທີສອງແມ່ນວິທີເຊີນບຸກຄົນທີສາມເນາະ. ເຈົ້າຮູ້ຈັກໃຜແດ່ທີ່ຮູ້ຈັກຄົນບໍ່ທີ່ຢາກມີລາຍໄດ້ເພີ່ມເນາະ? ຖ້າເຂົາເຈົ້າຮູ້ ເຂົາເຈົ້າກໍບອກເຮົາເນາະ, ຫຼືວ່າໂຕເຈົ້າຂອງເອງທີ່ຢາກຈະມາເປັນທຸລະກິດຫຸ້ນສ່ວນກັບເຮົາ ແລ້ວກໍເຮັດຫຍັງ ທຸລະກິດຫຍັງ, ເຮົາອາດຈະບອກໄປວ່າ ເຈົ້າຮູ້ຈັກທຸລະກິດການຕະຫຼາດຫຼາຍຊັ້ນບໍ່ ຫຼືການຕະຫຼາດເຄືອຂ່າຍບໍ່ເນາະ. ເຮົາສາມາດວ່າເອົາຂໍ້ມູນເຂົາເຈົ້າເບິ່ງເນາະ. ທີ່ສຳຄັນກໍຄືເຈົ້າຮູ້ຈັກໃຜແດ່ທີ່ຢາກມີລາຍໄດ້ເພີ່ມເນາະ, ອັນນີ້ຄືເຊີນບຸກຄົນທີສາມ. ສູດສຳເລັດໃນການເຊີນບຸກຄົນມີໂອກາດ ຮີບຟ້າວເນາະ, ໝາຍຄວາມວ່າຮີບຟ້າວ. ຍົກຕົວຢ່າງ, ສະບາຍດີ ຊ້າງ ເປັນຈັ່ງໃດ ສະບາຍດີບໍ່? ຊ້າງຕັ້ງໃຈຟັງຂ້ອຍເດີ, ຂ້ອຍມີເລື່ອງສຳຄັນທີ່ຈະຖາມເຈົ້າ ແລະ ຕອນນີ້ຂ້ອຍມີເວລາບໍ່ຫຼາຍ, ພຽງ 1 ນາທີເທົ່ານັ້ນ. ເຈົ້າສະດວກທີ່ຈະລົມກັບຂ້ອຍບໍ່? ສະຄຣິບນັ້ນມີໄວ້ໃຫ້ເວົ້າຕາມເນາະ, ສະຄຣິບມີໄວ້ໃຫ້ເວົ້າ, ບໍ່ໃຫ້ອອກນອກສະຄຣິບ ແລ້ວກໍບໍ່ຕ້ອງຜ່ອນຄາຍເນາະ. ຄືຄີເວີດຄືຕ້ອງມີນ້ຳສຽງແບບກະຕືລືລົ້ນເນາະ. ແລ້ວກໍສູດສຳເລັດໃນການເຊີນຄົນມີໂອກາດນະ, ສອງ ໃຫ້ຄຸນຄ່າ. ຕົວຢ່າງ, ສົມຊາຍ ຟັງເດີ, ຖ້າຂ້ອຍໄດ້ພົບກັບຊ່ອງທາງໃນການທີ່ເຮັດໃຫ້ທັງເຈົ້າກັບຂ້ອຍນີ້ສາມາດທີ່ຈະມີລາຍໄດ້ເພີ່ມ 5,000 ເຖິງ 20,000 ບາດຕໍ່ເດືອນໄດ້ ເຈົ້າ ໂດຍທີ່ເຮົາສາມາດເຮັດແບບບໍ່ເຕັມເວລາ ຫຼື ເຮັດເຕັມເວລາກໍໄດ້ ແລະ ມີໂອກາດພັດທະນາຂຶ້ນອີກ. ເຈົ້າຢາກເບິ່ງຂໍ້ມູນບໍ່ ວ່າເຮັດແນວໃດນະ? ຄີເວີດກໍຄືວິທີຕົວເລກເນາະ ວ່າ 5,000 ເຖິງ 20,000 ບາດເນາະ. ອັນນີ້ສູດສຳເລັດໃນການເຊີນຄົນມາເບິ່ງໂອກາດເນາະ. ຕໍ່ໄປແມ່ນເຕັ້ນ. ຖ້າຂ້ອຍໄດ້ພົບຊ່ອງທາງໃນການທີ່ຈະສາມາດໃຊ້ລະບົບທີ່ຊ່ວຍໃຫ້ເຮົາສ້າງລາຍໄດ້ເພີ່ມ ໂດຍທີ່ເຮັດໃຫ້ເຮົານັ້ນມີເວລາຫຼາຍຂຶ້ນ, ມີລາຍໄດ້ເພີ່ມຂຶ້ນອີກໜຶ່ງຊ່ອງທາງ ແລ້ວໃຊ້ເວລາກັບສິ່ງທີ່ເຮົາຮັກ, ກັບຄົນທີ່ເຮົາຮັກໄດ້ຕະຫຼອດ ໂດຍບໍ່ຕ້ອງກັງວົນກັບທຸລະກິດນີ້ຢ່າງຕໍ່ເນື່ອງ. ເຈົ້າຢາກເບິ່ງຂໍ້ມູນບໍ່ວ່າເຮັດແນວໃດ? ອັນທີສາມແມ່ນດຶງກັບມາ, ແຕ່ຂ້ອຍບໍ່ຊາບວ່າມັນຈະເໝາະກັບເຈົ້າຫຼືບໍ່. ອັນໂອກາດນີ້, ຊ່ອງທາງນີ້ ມັນອາດຈະເໝາະ ຫຼື ບໍ່ເໝາະກັບເຈົ້າກໍໄດ້. ຂ້ອຍບໍ່ຮູ້ແທ້ວ່າເຈົ້າມີຄຸນສົມບັດຫຼືບໍ່, ຂ້ອຍບໍ່ແນ່ໃຈ, ແຕ່ຖ້າເຈົ້າຢາກຮູ້ ເຈົ້າຕ້ອງເບິ່ງຂໍ້ມູນເອງ. ເຈົ້າຢາກເບິ່ງຂໍ້ມູນບໍ່ເນາະ? ສູດສຳເລັດທີໜຶ່ງໃນການເຊີນຄົນມີໂອກາດຄື ມື້ອື່ນ ຂ້ອຍ ແລະ ຫຸ້ນສ່ວນຂອງຂ້ອຍຈະນັດລົມກັນທີ່ຮ້ານກາເຟ. ເຈົ້າເລີກງານ ເຈົ້າມາເຈີຂ້ອຍຕອນ 6 ໂມງແລງ. ເຈົ້າຈະພົບກັນເຄິ່ງທາງ, ຈະມາລົມກັນພຽງເຄິ່ງຊົ່ວໂມງເທົ່ານັ້ນ ແລ້ວເຈົ້າຈະຮູ້ເລີຍວ່າມັນເໝາະກັບເຈົ້າຫຼືບໍ່. ຢ່າງທີ່ຂ້ອຍບອກ, ຂ້ອຍບໍ່ສັນຍາເລື່ອງເໝາະ. ເຈົ້າມາຕົງເວລາໄດ້ບໍ່? ແຕ່ງຕົວດີດ້ວຍ ເພາະຫຸ້ນສ່ວນຂອງຂ້ອຍເປັນນັກທຸລະກິດທີ່ປະສົບຄວາມສຳເລັດ. ຂ້ອຍຢາກໃຫ້ເຈົ້າເຈີເຂົາ, ບາງທີເຈົ້າອາດເຮັດທຸລະກິດກັບຂ້ອຍໄດ້. ສູດສຳເລັດທີສອງໃນການເຊີນຄົນມີໂອກາດ, ຊ້າງ, ຖ້າຂ້ອຍໄດ້ພົບຊ່ອງທາງໃນການທຳງານແບບບໍ່ເຕັມເວລາ ໃນການທີ່ຈະທຳງານເພື່ອຈະສ້າງອະນາຄົດຂອງເຮົາ ແລ້ວຂ້ອຍຈະກຳລັງຫາເງິນເຂົ້າມາຕອບແທນຂ້ອຍ, ຢາກຟັງເລື່ອງລາວຂອງຂ້ອຍບໍ່ວ່າເຮັດແນວໃດ ມື້ໜ້າເຫຼືອເຊື່ອບໍ່? ໂອເຄ, ຂອບໃຈສຳລັບມາແບ່ງປັນຕົງນີ້, ເອົາວ່າທີມງານສາມາດເອົາໄປປັບໃຊ້ກັບຕົວເອງ ແລ້ວກໍໄປລອງໃຊ້ເບິ່ງເນາະ, ມັນອາດຈະມີປະໂຫຍດຕໍ່ເຈົ້າເນາະ. ຂອບໃຈສຳລັບວັນນີ້. ຄົນຫ້າ.